ເອື້ອຍອາລົມດີລາວວ່າ ຕະກີ້ນັ້ນຢູ່ແຖວນີ້ນະ. ໂອ້ຍ ລາວວ່າ ແຕ່ເອື້ອຍຕະກີ້ນະມາກິນແຕ່ປາໜອງນີ້ແຫຼະ ລາວວ່າ. ແມ່ນ. ມັນໆບໍ່? ມັນໆ ມັນໆ. ຫາກໍໄດ້ສອງດັງ. ໂອ້ ປາມາແລ້ວ ມາແລ້ວ ມາແລ້ວ. ປູ້ ຮະ? ປູ້ ເປັນໄຟປາຢູ່ນະ. ເອີ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ເປັນມື້ທີ່ວ່າຊິເລີ່ມຂະບວນການລອງເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ໂອ້ ອຶບ ໂອ້ ໂອ້ ພີ່ນ້ອງເອີຍ ອັນນີ້ຄືໜອງປາພີ່ນ້ອງເອີຍເນາະ ໜອງປາທີ່ວ່າຂ້າງໆເຮືອນນີ້ແຫຼະເນາະ. ຊິມີປາຫຼືບໍ່ ຫົກຈ້ຳເນາະ. ໂອ້ ແຕ່ກ່ອນມັນເປັນຄອກໄກ່ຄອກກາເດ້ນີ້ເນາະ. ໂອ້ຍ ລະວັງເດ້ລຸງ ຕົກລົງນີ້ ຫ້ວຍ ບໍ່ໄດ້ກິນປາຊ່ຳແຫຼະນີ້ເນາະ. ເລິກອີ່ຫຼີລຸງບຸນ. ໂທ້ ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ມື້ນີ້ປ່ຽນບັນຍາກາດພີ່ນ້ອງເອີຍ ກຳລັງຊິໃສ່ເບັດທາງລຸງເຮີມເນາະ ຕຽມການໄວ້ແຕ່ມື້ວານນີ້ແຫຼະພີ່ນ້ອງເອີຍ ແຕ່ມັນຄ່ຳ ແຕ່ວ່າມື້ອື່ນແຫຼະ ຄືຊິໄດ້ລົງມາຢາມ ຫຼືວ່າຕອນແລງບໍ່ເນາະ ເພາະວ່າເຮົາຢູ່ໃກ້ຢູ່ພີ່ນ້ອງເອີຍ. ນີ້ເດ້ເຮືອນເຮົາ ລົງມານີ້ ແລ້ວກະແມ່ນໃຕ້ໂຄມລົງນີ້ ລົງມາຢາມເລີຍພີ່ນ້ອງເອີຍເນາະ. ນີ້ແຫຼະນ້ຳກະຊິມີປູມີປາຢູ່ບໍ່? ໜອງໃຫຍ່ເດ້ພີ່ນ້ອງເອີຍ ໜອງນີ້ ໂອ້ ເນາະ ຄວາມກວ້າງແມ່ນໝົດເລີຍ ມີແຕ່ປ່າຫຍ້າເນາະ. ຈັກຊິໄດ້ ປີງເດ້. ຮະ? ຢ້ານປີງເດ້. ມີປີງຈັກເຄີຍ ຍັງວ່າແລ້ວ. ໂອ້ຍ ສະບາຍດີເດີເພິ່ນເດີ. ໂອ້ຍ ຫາຢູ່ຫາກິນກ່ອນມື້ນີ້ ເມື່ອຍລະ ອີກເດືອນ. ໂດຍ ເນາະ ເສນະ ຕາຍແລ້ວຈັກ ຍັງໄງບໍ່ ແຕ່ວ່າເນາະ ຍັງບໍ່? ຍັງ ຍັງ. ໂອ້ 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 ເອົາ ລຸ້ນນຳກັນເດີວ່າຊິໄດ້ຫຼືບໍ່ພີ່ນ້ອງເອີຍເນາະ ວ່າຊິໄດ້ປູປານານ້ຳບໍ່ມື້ນີ້ເນາະ. ອັນນີ້ເປັນຄັນມັນນີ້ເນາະເຮີ້ຍເນາະ. ໂດຍ ຄັນມັນ. ໂອ້ ມັນຊິໃສ່ໄດ້ຈັກດັງນີ້ ມັນຄືຫົກແທ້. ເອົ້າ ກໍໃສ່ແບບນີ້ກໍຕ້ອງຕີໃສ່ໄດ້ພຸ້ນເດ້. ບໍ່ ໃສ່ໃກ້ໆກັນບໍ່? ໂອ້ຍ ເພາະວ່າມັນຊິໄປພຸ້ນໄປບໍ່ໄດ້ເດ້ນີ້. ນີ້ໃສ່ແບບນີ້ໄດ້ນີ້. ຮະ? ນີ້ ມັນຖືກ ມັນຊິບໍ່ຫຼຸດງ່າຍບໍ່ເຮີ້ຍ? ບໍ່ຫຼຸດເດ້. ເພາະມັນມີປາອັນ ປາກະເສດ. ໂອ້ ແຮງ ແຮງຄັກບໍ່ບຸນເດ້. ຫຶ? ເຮົາຢ່າມັນກ່ຽວນີ້ເດ້. ເຮີ້ຍ ປາມາແລ້ວ. ຮະ? ບ່ອນມາແລ້ວ. ຕີ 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 ຕີເບິ່ງ ຕີເບິ່ງພີ່ນ້ອງເອີຍ. ເອີ ມາເນາະ ດຽວເຮົາມາເບິ່ງທາງນີ້ນຳກັນພີ່ນ້ອງເອີຍ. ໂອ້ ແຂງຊຸມເຮົານີ້. ໂອ້ ມັນຫົກດີເດ້ເຮີ້ຍ. ມີງູຈັກ ຕາຍແລ້ວຂ້ອຍເນາະ. ໜອງນີ້ມັນຕໍ່ກັນ ຕໍ່ກັນບໍ່? ໜອງນີ້ໜອງໜຶ່ງ. ຮະ? ນີ້ໜອງໜຶ່ງ. ຕິດງູເຫຼືອມເຮັດໄດ້ບໍ່ບຸນນີ້ບໍ່? ຈັ່ງວ່າຫັ້ນແຫຼະ. ແຕ່ກ່ອນນີ້ມັນໜ້າຈະບໍ່ປານນີ້ເນາະ. ບໍ່ໄດ້ຫົກປານນີ້ເດ້ ເອື້ອຍລາວເວົ້ານະ. ເບິ່ງປາກະເສກນ້ຳພີ່ນ້ອງເອີຍ ເປັນເຄືອແບບ ເປັນແຜ່ນນີ້ເລີຍເນາະ. ໂອ້ ມີຊົນຄວາຍໜູເດ້ບໍ່ບຸນ. ຮະ? ຄວາຍໜູໃຫຍ່ເດ້. ຄວາຍໜູໃຫຍ່ບໍ່? ຄວາຍໜູພຸກເດ້. ໃຊ່ເຮີ້ຍ ແມ່ນນະ ເຕັມຢູ່. ໂອ້ ເອົາກັບມາໃສ່ນີ້ເປັນຫຍັງຊະ ເນາະ. ເອີ ມັນມາກິນປາຈັກບໍ່? ກິນຫອຍ. ກິນຫອຍບໍ່? ໂດຍ. ມີກັບເວີຍ ເອົາໝາກເບັດໃສ່ເປັນຫຍັງຊະ? ບໍ່ໄດ້ ມັນກັດຂາ. ເອົ້າ ມັນ ໜູກິນໝາກເບັດບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ບາງເທື່ອເຮົາເອົາຂີ້ກະເດືອນໃສ່ເດ້. ໃກ້ໄດ້ມັນກໍບໍ່ຕິດ ໜູສະຫຼາດກະເດາະ. ຄືວ່າມັນກັດເນາະ. ໂດຍ. ໂອ້ ແມ່ປາເຮົານີ້ນະ ບໍ່ບອກ ປາບໍ່ນະ ເບິ່ງ. ອັນນີ້ຫຼັງຈາກທີ່ວ່າເຮົາມາ ກໍມາຫາຢູ່ຫາກິນພີ່ນ້ອງເນາະ ຢູ່ ຂ້າງເຮືອນເລີຍ ຂ້າງເຮືອນພີ່ນ້ອງເນາະ. ເບິ່ງນຳກັນວ່າຊິໄດ້ກິນຫຼືບໍ່ເນາະ. ຈັ່ງໃດກະເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເຮັດຈັ່ງໃດຊະ ຢູ່ກັນສອງໜຸ່ມ ເຜື່ອມັນໄດ້ຢາກໄດ້ກິນນຳ ກະພໍປະຢັດໄປອີກເທື່ອເນາະ. ໂດຍ. ຜູ້ ໜອງນະກວ້າງພີ່ນ້ອງເອີຍ ໜອງ ແຕ່ມັນເປັນປ່າຫຍ້າ ເນາະ. ຂ້ອຍກໍບໍ່ໄດ້ໃສ່ເກີບ ບໍ່ມີເກີບໂບກເນາະ. ບໍ່ມີເກີບໂບກບໍ່? ໂອ້ ຊິເປັນຕາອັນໄດ້ກິນຢູ່ບໍ່ເດ້ແບບນີ້ເນາະ. ຈັກໜ້ອຍນີ້ ຕຳ ຕຳ ຕຳແລ້ວຈັກເນາະ. ໂດຍ ແມ່ປາເຫັນບໍ່? ໃຫ້ປາບໍ່ນະ? ນະ. ເບິ່ງພີ່ນ້ອງເອີຍເນາະ ຊິແມ່ນຢູ່ບໍ່? ໂອ້ ກິນຢ້ານແຕ່ມັນຫຼຸດນັ້ນແຫຼະຂ້ອຍ. ບໍ່ຫຼຸດເດ້ບູເດີ. ຮະ? ບໍ່ຫຼຸດ ບໍ່ຫຼຸດ ເນາະ. ບໍ່ມີຫຼຸດຄັນກິນນະ. ເລິກອີ່ຫຼີນີ້. ຮະ? ເລິກ. ເລິກບໍ່? ເລິກ. ເອົາດີເດ້ ຕົກລົງຫັ້ນເດ້ ຊິບໍ່ໄດ້ກິນປາເດ້. ເອື້ອຍລົມດີແລ້ວວ່າ ຕະກີ້ນັ້ນຢູ່ແຖວນີ້ນະ. ໂອ້ຍ ລາວວ່າ ແຕ່ເອື້ອຍຕະກີ້ນະ ມາກິນແຕ່ປາໜອງນີ້ແຫຼະ ລາວວ່າ. ແມ່ນ. ມັນໆ ບໍ່? ມັນໆ ມັນໆ. ຫາກໍໄດ້ສອງດັງ. ໂອ້ ປາມາແລ້ວ ມາແລ້ວ ມາແລ້ວ. ປູ ຮະ? ປູ ເປັນໄຟປາຢູ່ນະ. ໂອ້ ເອົາ ເອົາ ໂອ້ຍ ແຕ່ກ່ອນເພິ່ນຢູ່ນີ້ມັນແບບສະອາດສະອ້ານເລີຍເດ້. ແມ່ນ. ເພິ່ນປະ ມັນກະທຳມະດາພີ່ນ້ອງເນາະ. ມັນໄປຕໍ່ບໍ່ໄດ້ແລ້ວບູນເອີຍ. ນັ້ນແຫຼະ ມັນຊິໃສ່ບໍ່ໄດ້ໂຕນີ້ເດ້ນີ້ເນາະ. ຝັ່ງພຸ້ນແຫຼະຄັນໄດ້ກະ. ພຸ້ນບໍ່? ມາ ມາຝັ່ງນີ້ເບິ່ງ. ນີ້ບໍ່? ອັນດຽວກັນ ມັນຕໍ່ກັນຢູ່ນີ້ນະ. ຮະ? ມັນຕໍ່ກັນຢູ່ ມັນຊອດກັນຢູ່. ໂອ້ ຊອດກັນບໍ່? ໂອເຄ ຊະ ມາ ມາ ມາ. ລອງຊອດກັນ ຫຼືວ່າໄປໃສ່ໝ່ອງແປນໆບໍ່? ໂດຍ ໂດຍ. ຄືຊິມີປາຢູ່ໃນໝ່ອງເນາະ. ໃສ່ນີ້. ແມ່ນໆ ໃສ່ນີ້ຫຼັງໜຶ່ງ ໄປໃສ່ ຫັ້ນແລ້ວກໍຫັ້ນເນາະ. ແມ່ນ. ຫົກແທ້. ຫຶ ຄືເຢັນໆວະ. ຮະ? ມັນທາດບໍ່? ຢ້ານເດ້ ມັນຄືເປັນເຢັນໆຈ້ອຍເນາະ. ຕ້ອງກະປີງຈ້ະ. ໂອ້ ທາງໜູແມ່ບຸນ. ຮະ? ໜູອີກແລ້ວບໍ່? ແມ່ນ. ເອົາ ພີ່ນ້ອງເອີຍ ວ່າຊິໄດ້ ຕ້ອງຫາຢາກຫາກິນເດ້ພີ່ນ້ອງເອີຍ. ກິນຍ້ອນຢູ່ບໍ່ເດ້ເນາະ. ຈັ່ງວ່າແຫຼະ ເຈົ້າທີ່ເຈົ້າທາງ ຊິລົງມາຢາມຢູ່ເທື່ອໜຶ່ງເນາະ. ໂດຍ ເຈົ້າທີ່ເຈົ້າທາງເພິ່ນໃຫ້ກໍໄດ້ກິນ ເພິ່ນບໍ່ທານກໍບໍ່ໄດ້ກິນແຫຼະ ເຮັດໄດ້ຊະ. ແຕ່ວ່ານ້ຳນີ້ມັນບໍ່ໄດ້ໄຫຼລ່ວງບໍ່ເນາະ? ຮະ? ໄຫຼໃນຫ້ວຍຫັ້ນນະ ຫ້ວຍຫັ້ນ. ໜ້າຈະເປັນນ້ຳໄຫຼເລີຍຕົວະ ວ່າຈັ່ງໃດ? ຮະ? ນ້ຳໄຫຼເອື້ອຍລາວວ່ານະ. ແຕ່ກີ້ນະເພິ່ນລ້ຽງປານິນປາຫຍັງມີແຕ່ໂຕໃຫຍ່ລາວວ່າ. ໂອ້ ເນາະ. ແມ່ນ. ຂີ້ລາວເບິດເລີຍເດ້ເນາະ. ແມ່ນ. ໂອ້ ນົກເຮີ້ຍ ນົກ ນົກ. ລົງໃສນະ? ແນມລົງ. ກົດບໍ່? ຈັກນົກຫຍັງ ຕອກໆໆ ນະ ນະ ລົງກິນປາ. ນົກກົດ ນົກກົດ ໂອ້ຍ ກະປູດ. ນົກນີ້ນະເນາະ ຊິໄດ້ກິນຢູ່ດອກ. ມີນົກຢູ່ ມັນຕ້ອງມີປາເນາະ ມັນຫາກິນປາ. ໂອ້ຍ ຢ່າເດ້. ຢ່າຫຍັງ? ຢ່າລົງໃດ ມັນ ໂອ້ ມັນຫົກແດ່ຈັກໜ່ອຍພີ່ນ້ອງ ມັນຍາກໆ. ດຽວວ່າໃສ່ຄືນນີ້ເນາະ ມັນບໍ່ໄດ້ເດ້ ຄືນມັນຫົກໂພດ. ຄ່ຳແລ້ວຕິ? ຄ່ຳແລ້ວ. ດຽວບໍ່ແລ້ວຈັ່ງມາເອົາໂຕນີ້ນີ້ ຊິຖືກຢູ່ໂຕນີ້ນະ ເບິ່ງຊົງ. ຮະ? ມັນແປນເດ້ ນີ້ ຊິໄດ້ກິນໂຕນີ້ແຫຼະ ປາຄໍໃຫຍ່ເນາະ. ຍັງບໍ່ຂີ້ເດືອນນະ? ຍັງຢູ່ລະ ຫອຍແຕ່ງຢູ່. ແມ່ນບໍ່? ຕີງລວຍໆຢູ່. ໂອເຄ ດຽວເອົາປານ້ອຍມາຕອດກິນ. ປານ້ອຍກັນໄດ້ກິນຢູ່ຕິ? ຈັ່ງວ່າ. ໄປໄດ້ບໍ່? ໄປໄດ້ແຕ່ຫຼັງນີ້ແຫຼະ ຫຼັງພຸ້ນກໍຕ້ອງຂ້າມໄປພຸ້ນໄດ້ ຊາຍພຸ້ນ. ຫຼັງນີ້ໄດ້ບໍ່? ຫື? ມັນໄປບໍ່ໄດ້ກໍບໍ່ໃຊ່. ສີ່ຫຼັງພໍເນາະ. ມັນຖືກດອກ ສີ່ໂຕລະ. ໂອ້ ໝາກລຳໄຍພີ່ນ້ອງເອີຍເນາະ. ຖ້າເປັນນີ້ ໂອ້ຍເນາະ ພໍໄດ້ຢາກໄດ້ກິນຢູ່ເດ້ນີ້ເນາະ. ສ່ຳກິນນະພີ່ນ້ອງເອີຍ ຮ້າຍດອກ. ໂດຍ. ໜ້າຈະເປັນຄອກໄກ່ ຫຼືວ່າໝ່ອງກະຕຸບນັ່ງຫຼິ້ນໄດ້ເນາະ ຕະກີ້. ຕະກີ້ບໍ່? ແມ່ນ. ນີ້ເດ້ ເປັນນັ່ງຫຼິ້ນ. ໂອ້ ຕະກີ້ມັນເປັນຕາຢູ່ເລີຍລະ. ໂດຍ. ນີ້ມັນເປັນໜອງປາເດ້. ຕອນນີ້ມັນກະບໍ່ໄດ້ຮັກສາມັນເນາະ ສະພາບຄືເຫັນນະພີ່ນ້ອງ. ຕາເຮົາຢູ່ນີ້ ໂອ້ ທຳຄວາມສະອາດໃໝ່ນີ້ ບ່ອນບຸບບັບບຸບບັບຢູ່. ມັນມາຫັ້ນແຫຼະປານະ. ໂອ້ຍ. ໄດ້ບໍ່? ຂ້ອຍຢ້ານເດ້. ຫຶ? ໃບໄມ້ຫຼາຍຊ້ຳຫວາ. ເນາະ ບໍ່ໄປເດ້ ບຸບລົງຫັ້ນເດ້. ເອີ ໄດ້ຢູ່. ໄດ້ຢູ່ບໍ່? ໃສ່ເພິ່ນໃສ່. ຫຶ? ໃສ່ເພິ່ນໃສ່ໄວ້ຕະກີ້ໄດ້ບຸນ. ມີໃສ່ບໍ່ນີ້? ໂດຍ ນີ້ເດ້ນີ້ນະ. ເອີ ໃສ່ປາເນາະ. ໂດຍ. ຫາເຄຍໝ່ອງຊິຢຽບກ່ອນ. ໂອ້ຍ. ຫຶ? ມັນຂ້ອງກັນໄປໄດ້ໝ່ອງ ຄຳຖືກກະ ຫົກຊ້ຳ. ຫາກມີຢູ່ປານະ. ມີ. ໂອ້ຍ ຂຶ້ນຢູ່ກັບ ນ້ຳໃສຄຳງາມບໍ່ງາມ. ຊິໄດ້ກິນບໍ່ແຄ່ນັ້ນ ເນາະ. ປອບ ເບິ່ງແດ່ບຸນ. ເນາະ ປາຄໍ່ແທ້ໆ ລວດຢູ່ ເອົາມາຈັບຂ້ອຍນີ້. ໂອ້ຍ ໂອ້ຍເນາະ ຂາຂຶ້ນບໍ່ໄດ້. ຕາຍຄັກ ເຮັດຫຼັງສຸດທ້າຍໃສ່ເນາະ. ຮະ? ຫຼັງສຸດທ້າຍ ໃສ່ຫ້າຫຼັງແລ້ວນະ ຄວາມສ່ຽງມັນຢ່າງນີ້ເນາະ. ໃສ່ຕົງນີ້ຊິ. ນີ້ບໍ່? ດຽວໆ ໝ່ອງນີ້ບໍ່? ລົງໄດ້ບໍ່? ຮະ? ລົງໄດ້ບໍ່? ນີ້ບໍ່? ໂດຍ ໄປປາບ່ອນນີ້ເດ້. ເອົາ ລົງນີ້ໄດ້ຢູ່. ເບິ່ງໄປນີ້. ເອົາ ຫຼັງສຸດທ້າຍເນາະ ວ່າຊິຖືກບໍ່ຈັກຫຼັງພີ່ນ້ອງເອີຍ. ຄຳວ່າໝານກໍແມ່ນໄດ້ນະ ຄຳບໍ່ໝານກໍບໍ່ໄດ້. ໂອ້ ຜູ້ບ່ອນປົວໂລດຜູ້ ຈັກຊິແມ່ນຫຍັງບ່ອນນະ. ມີຂີ້ຕາຄວາຍບໍ່ຈັກຜູ້. ຮະ? ມີຂີ້ຕາຄວາຍຈັກ. ບ່ອນປົວມັນແມ່ນຂີ້ຕາຄວາຍ. ເບິດຄຳຊິເວົ້າຂ້ອຍ ເນາະ. ເອີ ອາດຈະເປັນ ເອີຍ ມື້ແລງລົງມາຢາມເນາະ. ແລງພຸ້ນແຫຼະ ຈັກ 3 ຊົ່ວໂມງ 4 ຊົ່ວໂມງ. ເຈົ້າເຫັນບໍ່ພຸ້ນນະ? ເຮີ້ຍ ພຸ້ນບໍ່? ເປັນສວນໝົດເລີຍເນາະ ແຖວເນາະ. ໂດຍ. ອໍ ທີ່ຂ້າງຫຼັງພີ່ນ້ອງເອີຍ. ໂອ້ ມາ ມາ ມາ. ເອົາ ເອົາ ບ່ອນສຸດທ້າຍແລ້ວນີ້. ເຮີ້ຍ ລະວັງເດີ ໝ່ອງມັນຮົກອີ່ຫຼີເດ້ພີ່ນ້ອງ. ເຄືອໝາກກະເສດ. ກໍສຽບໄວ້ນີ້ກໍໄດ້ດອກ. ເອົາຊັ້ນແຫຼະ. ເອົາພີ່ນ້ອງເອີຍ ຮຽບຮ້ອຍ ມີແຕ່ລຸ້ນເບິ່ງນຳກັນວ່າຊິໄດ້ກິນໄດ້ຫຍ້ຳບໍ່ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ກິນໄດ້ຫຍ້ຳ ຂ້ອຍກໍບໍ່ລົງ ບໍ່ກູ້ໄດ້ນະ. ແຊ່ເລີຍບໍ່? ແຊ່ເລີຍ. ເອົາເງິນໄປຈ່າຍພໍ່ລຸງບຸດແລ້ວກໍແຊ່ເລີຍ. ແຊ່ແບບປະມັນນີ້ເລີຍເນາະ. ໂດຍ. ຈົນກວ່າຊິໄດ້ກິນບໍ່? ໂດຍ. ຄັນມັນໄດ້ຍິນມັນຊິດ ຄັນມັນໄດ້ຍິນມັນລີ້ນນະ ແມ່ນເດີພໍ່ບຸນເດີ. ປວກ ປວກເລີຍເນາະ. ນີ້ແລ່ນລົງມາໃສ່ໂລດເດີ. ປາຄໍ່ເນາະ. ໂດຍ. ໂຄມຂ້ອຍຍັງບໍ່ໄດ້ສາກ ສາກໄປສາກໄດ້ໂຄມນະ. ສາກໂຄມກ່ອນ. ຂຶ້ນທາງໃດເຮົາມານີ້? ຂຶ້ນທາງໃດນະລຸງ? ເຮົາມາກິນ ລົງມາຫັ້ນແຫຼະ. ມີໜາມ ອະ? ໂທ້ ນ້ຳນີ້ຄືມີໜາມ. ຕັ້ງບໍ່ມີຕາດີດອກ. ເອີ ເນາະ ຊ່າງບໍ່ຕຳຫຳໃຫ້ແດ່ເມື່ອກີ້ນີ້. ມາ ລົງນີ້ກໍໄດ້ເນາະ. ໂອ້ຍ ເຮີ້ຍ ອັນນີ້ໜ້າຈະເປັນເຮືອນຄົວ ພີ່ນ້ອງ ຕະກີ້ເນາະ. ເຮືອນຄົວເກົ່າລາວ ຄົວເກົ່າ. ໂດຍ. ເອົາ ເອົາເນາະ. ປຶບ ຮຽບຮ້ອຍພີ່ນ້ອງເອີຍ. ໄປລ້າງຖ້ວຍກ່ອນເວີຍ. ໂອເຄ ໂອເຄເນາະ ລ້າງຖ້ວຍ ໂດຍ ລ້າງບ່ວງກ່ອນ. ໂອ້ຍ ເມື່ອຍເດ້. ສັດວ່າພີ່ນ້ອງເອີຍ ໃຫ້ລົງໄປໃສ່ເບັດມາແລ້ວ ບັດໃຫ້ມາລ້າງຖ້ວຍ ໃຊ້ຕາຍແຕ່ຜູ້ເຖົ້າ. ດຽວຂ້ອຍຊິອອກຄ່າບ້ານຊ່ອຍເພິ່ນ. ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ລືມໄປວ່າຖ່າຍຄລິບ. ໂອ້ຍເນາະ ເອີຍເນາະ. ມາພີ່ນ້ອງເອີຍ ພໍ່ບຸນ ອອກໄປ ເຂົ້າໄປສຽບໄຟໃນເຮືອນແດ່. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ໝ່ອງໄວ້ຖ້ວຍໄວ້ບ່ວງກໍໄດ້ ກະມັນກໍບໍ່ສະອາດປານໃດເດີພີ່ນ້ອງເດີ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ຄືເຮົາມາຢູ່ໃໝ່ ເຮົາເອົາໄດ້ຊ່ຳທີ່ແບບວ່າ ເຮັດໄດ້ຊ່ຳທີ່ເຮົາເຮັດຫັ້ນແຫຼະເນາະພີ່ນ້ອງເນາະ. ຍັງບໍ່ລົງໂຕປານໃດ ຈານກໍຈານເອື້ອຍລາວ. ວ່າຊິມາເຂົ້າ ບັດຈັກຊິມາແນວໃດ ມາກໍບໍ່ມີຫວດໜຶ້ງ ມັນບໍ່ມີຫວດໜຶ້ງພີ່ນ້ອງເອີຍ ເລີຍບໍ່ໄດ້ມາ. ແຕ່ວ່າຊິຊື້ກິນຫັ້ນແຫຼະ ມື້ແລງນີ້ກໍໄດ້ ຢູ່ກັນສອງຄົນໜຶ່ງເນາະ ຢາກກໍກິນ ບໍ່ຢາກກໍຢ່າ. ວ່າກິນອີ່ມມາແລ້ວ ມື້ທ່ຽງຫັ້ນພີ່ນ້ອງເນາະ. ນີ້ກະ ບ່າວບຸນເພິ່ນວ່າຢາກລົງໄປໃສ່ເບັດວ່າ ເອົາເບັດມາແລ້ວ ເຫັນຂີ້ເດືອນມັນຕາຍ ເລີຍລົງໄປໃສ່ກ່ອນ. ນີ້ແຫຼະພີ່ນ້ອງເອີຍ ໄວ້ໝ່ອງໄວ້ກໍໄດ້ເນາະ ຕາມພີ່ນ້ອງເຫັນນັ້ນແຫຼະ ກອງໄວ້ນີ້ແຫຼະ. ກະມັນບໍ່ມີຕູ້ກັບເຂົ້າກັບນ້ຳ ຢູ່ໄປ ດຽວຢູ່ກັນສອງຄົນ ຕາມນີ້ເນາະພີ່ນ້ອງເນາະ. ໂດຍ ເຈົ້າຂອງຊ່ອງເພິ່ນກໍຈັກໄປຈັ່ງໃດ ຄຸຍກັບອັນວ່ານ້ອງວາດຢູ່ ເຈົ້າຂອງຊ່ອງເພິ່ນກະ ໂດຍ ສະບາຍດີພີ່ນ້ອງເອີຍ. ໂດຍ ອັນວ່າຄຸຍກັບລູກສາວເມື່ອກີ້ນີ້ ໄດ້ເອົາໄມ້ອອກຢູ່ບໍ່? ອອກຢູ່. ຜັກບໍ່ຕຽງປະກອບສ່ວນມື້ນັ້ນ ບາງເທື່ອກໍຊິອັດລວກອັນນີ້ແຫຼະ ກິນມື້ແລງນີ້ພີ່ນ້ອງເອີຍ. ຫ່ຽວເນາະ. ມັນບໍ່ມີຕູ້ເຢັນເດ້ ບ່າວບຸນເອີຍ. ຢ່າເວົ້າຫຼາຍ ຢ່າເວົ້າເລື້ອຍຫຼາຍຕິ. ຢ່າເວົ້າເລື້ອຍ ເວົ້ານີ້ເລີຍ. ເຈົ້າຊິຊື້ໃຫ້ຂ້ອຍບໍ່? ໂອ້ຍ ຈັກຊິໄດ້ລຸງເອີຍ ເຕີມມັນເຊົ້ານີ້ກໍ 600,000 ບໍ່ເຕັມຮອດຖັງ. ຊິເມືອມື້ອື່ນເຕີມອີກ ເມືອມັນເບິດອີກຫຼາຍ ໄກຍາກ. ໂດຍ ເຕີມກໍເຕີມ ເຮັດຈັ່ງໃດຊະ ມັນບໍ່ມີ. ດຽວເບິດພີ່ນ້ອງ ນີ້ເນາະ ຫອມຫ່ວຍໆ ນ້ຳຍັງໄງ? ເອົາຢາງມັນເດ້. ຫອມຄັກເລີຍພີ່ນ້ອງ ໂອ້ຍ ຫວານຊ້ຳເນາະ. ຫວານມັນ. ເຄື່ອງໜຶ່ງໄປໃຫ້ເອື້ອຍເນາະ ເນາະ ເອີ ລົມດີ ແບ່ງກັນ ກິນ. ໂດຍ ເອົາ ໃສ່ເບັດໃສ່ກ້າງລອງເບິ່ງເນາະ ວ່າຊິໄດ້ຫຼືບໍ່ ເພາະວ່າ ໄດ້ກໍກິນ ບໍ່ໄດ້ກໍບໍ່ກິນ ພີ່ນ້ອງເອີຍ. ໄດ້ກໍເອົາ ເວົ້າງ່າຍໆຊະ ເຮົາກໍບໍ່ໄດ້ຄາດຫວັງຫຍັງຫຼາຍດອກ. ໂດຍ ກໍເວົ້າງ່າຍກໍຄືຫາຕາມວິຖີຊີວິດບ້ານເຮົາແຫຼະ ເບິ່ງເນາະ. ໂດຍ ວ່າຊິໄດ້ຫຼືບໍ່ ໄດ້ກໍກິນເນາະ ບໍ່ໄດ້ກໍບໍ່ກິນ ຄືວ່າ ແມ່ນ ມັນຕາມນັ້ນແຫຼະ ພີ່ນ້ອງເອີຍ. ແລະເນາະ ເບິ່ງນຳກັນວ່າຊິມີໃຜໄດ້ມາມື້ນີ້ ພີ່ນ້ອງເອີຍເນາະ. ໂດຍ ຊິບໍ່ມີໃຜມາດອກ ຂ້ອຍວ່າ ບໍ່ມີໃຜມາດອກ. ຈັ່ງວ່າໝູ່ຄືວ່າຊິມາຢູ່ຊີ້ເນາະ. ໃຜເວົ້າ? ທາງເຂົາບໍ່ຈັນເນາະ. ໂອ້ຍ ຕົວະແຕ່ມື້ຄືນນີ້ ຍັງເຊື່ອຢູ່ບໍ່? ເອົ້າເນາະ ເຮັດໄດ້ຊະ ບໍ່ເຊື່ອດອກຂ້ອຍ. ລໍຄວາມຫວັງແລ້ວ ບາງເທື່ອໝູ່ມີແນວມາສົມທົບເດ້. ເອີ ປະກອບສ່ວນບໍ່? ປະກອບສ່ວນ. ຕົວະຂ້ອຍເດີ ຂ້ອຍບໍ່ມີຄວາມຫວັງແລ້ວລະ. ໂດຍ ໂດຍ ເອົາ ຈັ່ງໃດກໍຈັ່ງວ່າກັນເນາະ ວ່າຊິມີໃຜມາແດ່. ໝູ່ມານີ້ໄຄແດ່ ໝູ່ຊື້ຫຍັງມາຝາກ ເຮັດໃຫ້ກິນກໍ ໂດຍ ວິດໄປນະ ກັບເຂົ້າຄາບແລງນີ້. ໝູ່ມາກໍຕ້ອງຈີ່ພິກຕຳແດ່ ພີ່ນ້ອງເອີຍ. ເລກອອກເດີມື້ນີ້ເນາະ. ເລກອອກບໍ່ມື້ນີ້ກະ? ອອກ 88 ເດີມື້ນີ້ເດີ. ເນາະ. 88 ມື້ນີ້ ມັກເລກ 88 ມື້ນີ້. ບໍ່? 88 ຕິ. ຂ້ອຍວ່າຊິຕາມເລກຂ້ອຍຄືເກົ່າຫັ້ນແຫຼະ ຂ້ອຍ ເລກກະປູບໍ່ວະ? ມີແຕ່ເຂົ້າພີ່ນ້ອງ ບໍ່ມີຫວດ. ແລ້ວວ່າຊິມາຢູ່ ບັດບໍ່ມີຫວດ ມາໄປເຮັດຫຍັງວະ? ເນາະ ຂະມັງເນາະ. ໂດຍ. ໄປຊະພີ່ນ້ອງເອີຍ ບ່າວບຸນຂໍຈົບຄລິບໄວ້ພຽງສ່ຳນີ້ກ່ອນຊະເນາະ. ດຽວລຸ້ນນຳກັນວ່າຊິໄດ້ຫຼືບໍ່ປາກັນເນາະ. ຖ້າໄດ້ ໂດຍ ກໍຊິໄດ້ເຫັນນຳກັນພີ່ນ້ອງເອີຍເນາະ. ໄປ ໄປແລ້ວພີ່ນ້ອງ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ໂດຍ. ໄປ ພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມ ຄອຍໃຫ້ກຳລັງໃຈເດີ ຕະຫຼອດມາເດີພີ່ນ້ອງເນາະ. ໄປແລ້ວ ບາຍບາຍ ສະບາຍດີ.